ນ້ອງເອີຍ ຈື່ບໍ່ ນ້ອງເຄີຍເວົ້ານຳອ້າຍ ນ້ອງວ່າບ່າວວຽງຈັນຕາຍເປັນເຄົ້າ ຂ້ຽວຄືເທົາກໍບໍ່ກົ້ມໜ້າກ້ຽວວ່າເດ້. ບ່າວພົນຈະເລີນຕາຍເປັນເຄົ້າໝາກກ້າ ໃນນານັ້ນຊິຄ່ອຍເລັມ. ບັດນີ້ຫ່າງໄກກັນ ຮັກທີ່ເວົ້າຍັງອຸ່ນໆບໍ່ທັນເຢັນ ນ້ອງຊ່າງປ່ຽນຄືໄຊ ປ່ຽນໄປຫຼາຍທາງ. ວາງໃຫ້ຊາຍຄອຍຖ້າຖຽງນາຈົນຊິລົ້ມ ຕົ້ມຈົນເປັນຝຸ່ນຟົງ ບໍ່ໂງ່ໂຄງແມ່ນຕ້າວມາ. ເຫຼືອເຈີເດ້ເຈົ້າຜູ້ປະຖິ້ມອ້າຍ ໄປມີໃໝ່ໝາຍສອງ ຫຼົງບ່າວທອງທັນສະໄໝ ຜູ້ໃຊ້ຄຳລາຄາລ້ານ ຍິ້ມຕາຫວານສາຍໂກ້ ຂີ່ປາລາໂດນວມອ່ອນໆ ເວີນທາງແສງນີອອນ ໃບດອນເຂົ້າປ້ອນນ້ອງ ໃບຕອງບ້ານຊິບໍ່ຈ້ຳລະບໍ? ເອົາ ສະບາຍດີພໍ່ແມ່ພີ່ນ້ອງທຸກທ່ານທຸກຄົນເດີ. ມື້ນີ້ກະນອນໄຮ່ນອນນາຄືເກົ່າເດີພໍ່ແມ່ເດີ. ມື້ນີ້ກະຍາມເຊົ້າຮຸ່ງອະລຸນເນາະ ກະໄດ້ມາຊອກໝາກໄມ້ປ່າກິນເດີພີ່ນ້ອງເດີ. ອັນນີ້ກະເປັນໝາກເປີບເນາະພີ່ນ້ອງເນາະ ໝາກເປີບເນາະ ຢູ່ແຄມໄຮ່ແຄມນາ ຢູ່ຫົວໄຮ່ປາຍນາ ກະເກັບເອົາມາກິນພີ່ນ້ອງເອີຍ. ເຄີຍກິນຢູ່ບໍ່ໝາກເປີບນີ້ເນາະ? ສຸດບັນຍາກາດດີພີ່ນ້ອງເອີຍເນາະ. ອັນນີ້ກະຟັງນອນນາເນາະ ຟັງສຽງກົບສຽງຂຽດພີ່ນ້ອງເອີຍ. ຄິດຮອດອະດີດເກົ່າການຫຼັງເນາະ ຕອນຍັງໜຸ່ມຍັງນ້ອຍ ເຄີຍແລ່ນອິ້ນຢູ່ກາງທົ່ງໄຮ່ທົ່ງນາ. ອັນນີ້ກະຢູ່ແຄມນານີ້ລະພີ່ນ້ອງເອີຍເນາະ ຢູ່ແຄມໄຮ່ແຄມນາ. ອັນນີ້ແມ່ນເອີ້ນວ່າໝາກເປີບເດີພີ່ນ້ອງເດີ. ບ້ານພີ່ນ້ອງເດ້ເອີ້ນວ່າເລີເນາະ ບ້ານພໍ່ບ້ານແມ່ເອີ້ນວ່າໝາກະເລີ. ອັນນີ້ເນາະ ໝາກເປີບ ອັນນີ້ເນາະ ເພິ່ນວ່າເນາະ ຖ້າວ່າຈື່ບໍ່ຜິດກະແມ່ນຄືວ່າໝາກເປີບ. ເອົາ ນອນນາພີ່ນ້ອງເອີຍ ຟັງສຽງກົບສຽງຂຽດເດີພີ່ນ້ອງເນາະ. ບັນຍາກາດດີໆເນາະ ກາງຄັນຮົ່ມເນາະ. ເບິ່ງພີ່ນ້ອງ ທຳມະຊາດ. ມາເດີພີ່ນ້ອງເດີ ກິນໝາກເປີບເດີນີ້ ໝາກເປີບເນາະ ໝາກເປີບ ໝາກເປີບເດີພີ່ນ້ອງເດີນີ້. ຂໍອະນຸຍາດເດີພໍ່ແມ່ເນາະ ຂໍອະນຸຍາດເນາະ ກິນໝາກເປີບ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເດ້ ເພິ່ນວ່າງົວຄວາຍຊິໄກຫຍ້າ ເພິ່ນວ່າເດ້ ປາທາໜີໄກເກີບ ໝາກເປີບໜີຈາກຕົ້ນ ຄົນຊິໃຫ້ແອວກິນ ພໍ່ແມ່ເອີຍ ເພິ່ນວ່າ. ໝາກເປີບ ນີ້ແຫຼະພີ່ນ້ອງເນາະ ວິຖີຊີວິດຂອງບ່າວບ້ານນອກຄອກນາ ຢູ່ກິນແບບທຳມະຊາດ ຢູ່ນຳໄຮ່ນຳນາ ຊອກກິນໝາກໄມ້ຢູ່ຫົວໄຮ່ປາຍນາ ພໍ່ແມ່ເອີຍ. ບັນຍາກາດດີໆເນາະພໍ່ແມ່ເນາະ. ຝາກກົດໄລກົດແຊໃຫ້ບ່າວບ້ານນອກຄອກນາແດ່ເດີພໍ່ແມ່ເດີ.